ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ໄດ້ຊີ້ແຈງຢູ່ກອງປະຊຸມສະໄໝສາມັນເທື່ອທີ 7 ຂອງສະພາແຫ່ງຊາດຊຸດທີ 9 ໃນວັນທີ 14 ມິຖຸນາ 2024 ວ່າ ລັດຖະບານຈະສຸມໃສ່ພັດທະນາຫຼາຍຂົງເຂດສຳຄັນ ເປັນຕົ້ນ ຈະສຸມໃສ່ປັບປຸງ ແລະ ພັດທະນາຂົງເຂດການເງິນເງິນຕາ ເພື່ອກ້າວໄປສູ່ການເພິ່ງຕົນເອງ, ກຸ້ມຕົນເອງທາງດ້ານງົບປະມານ, ໂດຍຈະສູ້ຊົນຈັດເກັບລາຍຮັບໃຫ້ໄດ້ເພີ່ມຂຶ້ນ ຕາມຄຳຂວັນ ລາຍຮັບພາຍໃນກຸ້ມລາຍຈ່າຍພາຍໃນ, ມີສ່ວນສະສົມເພື່ອຊຳລະໜີ້ ແລະ ບຸກທະລຸການຄຸ້ມຄອງລາຍຮັບໄປສູ່ທັນສະໄໝ, ແນໃສ່ຫຼຸດຜ່ອນການເພິ່ງພາການກູ້ຢືມຈາກຕ່າງປະເທດ, ໂດຍຫັນມານຳໃຊ້ແຫຼ່ງທຶນຈາກພາຍໃນເປັນຕົ້ນຕໍ, ເຊິ່ງໄລຍະ 3 ປີຜ່ານມາເຫັນໄດ້ວ່າ ການເກັບລາຍຮັບມີການເພີ່ມຂຶ້ນ ແລະ ເກີນແຜນຢ່າງຕໍ່ເນື່ອງ ແລະ ຄາດວ່າປີ 2024 ຈະເກີນແຜນເປັນປີທີ 4 ຕິດຕໍ່ກັນ. ແຕ່ເຖິງຢ່າງໃດກໍຕາມ, ໃນສະເພາະໜ້ານີ້, ລັດຖະບານກໍຈະໄດ້ສືບຕໍ່ສຸມໃສ່ປະຕິບັດບັນດາມາດຕະການດ້ານງົບປະມານ, ທິດທາງ, ແຜນການ ແລະ ວິທີການຕ່າງໆ ເພື່ອສູ້ຊົນຂະຫຍາຍລາຍຮັບງົບປະມານໃນປີຕໍ່ໜ້າຕື່ມອີກ. ພ້ອມນີ້ລັດຖະບານຍັງຈະສຸມໃສ່ການຜະລິດກະສິກຳ ເພື່ອຄ້ຳປະກັນສະບຽງອາຫານ ແລະ ຜະລິດເປັນສິນຄ້າ ເພື່ອໃຫ້ສາມາດກຸ້ມຕົນເອງທາງດ້ານສະບຽງອາຫານ, ໂດຍສະເພາະຜະລິດເຂົ້າກິນ, ຜະລິດພືດສະບຽງອາຫານ ແລະ ຊີ້ນ, ປາ, ໄຂ່ ໃຫ້ກຸ້ມການບໍລິໂພກຢູ່ພາຍໃນ ເພື່ອຫຼຸດຜ່ອນການນຳເຂົ້າ ຫຼື ເອີ້ນວ່າດຸ່ນດ່ຽງການນຳເຂົ້າສົ່ງອອກ. ໃນຕໍ່ໜ້າ, ລັດຖະບານຈະໄດ້ສືບຕໍ່ສຸມໃສ່ກຳນົດພື້ນທີ່ຈຸດສຸມການປູກ, ການລ້ຽງ ແລະ ຊຸກຍູ້ຂະບວນການປຸງແຕ່ງພາຍໃນໃຫ້ເຂັ້ມແຂງຂຶ້ນ, ໂດຍສະເພາະການຜະລິດເຂົ້າ ແມ່ນຈະໄດ້ສະຫງວນຮັກສາພື້ນທີ່ຜະລິດນາເຂົ້າ ບ່ອນທີ່ມີລະບົບຊົນລະປະທານແລ້ວນັ້ນ ເພື່ອຈຳກັດການຫັນປ່ຽນເປົ້າໝາຍນຳໃຊ້ທີ່ດິນກະສິກຳ, ຈະສູ້ຊົນໃຫ້ກຸ້ມຕົນເອງທາງດ້ານປັດໄຈການຜະລິດກະສິກຳ, ໂດຍສະເພາະແມ່ນແນວພັນສັດ ແລະ ອາຫານສັດ, ແນວພັນພືດ, ຝຸ່ນ, ປຸຍ ແລະ ອື່ນໆ. ສືບຕໍ່ສຸມໃສ່ພັດທະນາດ້ານພະລັງງານໄຟຟ້າໃຫ້ໄດ້ທັງປະລິມານ ແລະ ຄຸນນະພາບ ເພື່ອໃຫ້ສາມາດກຸ້ມຕົນເອງດ້ານພະລັງງານໄຟຟ້າ. ເຊິ່ງໄລຍະຜ່ານມາ, ເຖິງວ່າປະເທດເຮົາສາມາດຜະລິດໄຟຟ້າໄດ້ຫຼາຍ ແລະ ສົ່ງອອກຂາຍໃຫ້ຕ່າງປະເທດ, ແຕ່ກໍຍັງມີການນຳເຂົ້າໄຟຟ້າເພື່ອສະໜອງພາຍໃນ, ເນື່ອງຈາກລະບົບສາຍສົ່ງເພື່ອລຳລຽງກະແສໄຟຢູ່ພາຍໃນປະເທດຍັງບໍ່ທັນເຊື່ອມຈອດກັນ. ສະນັ້ນ, ລັດຖະບານຈະສືບຕໍ່ປະຕິບັດມາດຕະການແກ້ໄຂເລັ່ງດ່ວນ ແລະ ມາດຕະການແກ້ໄຂໃນໄລຍະກາງ, ໂດຍສະເພາະແມ່ນຈະເລັ່ງຊຸກຍູ້ໂຄງການຜະລິດໄຟຟ້າພະລັງງານລົມ, ພະລັງງານແສງຕາເວັນ ຕາມທ່າແຮງທີ່ເຮົາມີ. ນອກນີ້ຈະສືບຕໍ່ກວດກາຄືນບັນດາໂຄງການທີ່ໄດ້ອະນຸມັດໄປແລ້ວ, ຖ້າບໍ່ມີຄວາມຄືບໜ້າ ຫຼື ບໍ່ມີປະສິດທິຜົນ, ກໍຈະມີການຖອນໂຄງການຄືນ ເພື່ອມອບໃຫ້ຜູ້ລົງທຶນອື່ນທີ່ມີຄວາມຕັ້ງໃຈ ແລະ ມີຄວາມສາມາດໄດ້ສືບຕໍ່ຈັດຕັ້ງປະຕິບັດ. ຈະສືບຕໍ່ສຸມໃສ່ຕິດຕາມຊຸກຍູ້ການຈັດຕັ້ງປະຕິບັດຕົວຈິງຢ່າງເຂັ້ມງວດ ເພື່ອຮັບປະກັນການສະໜອງໄຟຟ້າໃຫ້ພຽງພໍກັບຄວາມຕ້ອງການຊົມໃຊ້ພາຍໃນ ແລະ ສົ່ງອອກຂາຍໃຫ້ໄດ້ຕາມສັນຍາທີ່ກຳນົດໄວ້. ຈະສ້າງຄວາມເຂັ້ມແຂງ ແລະ ຄວາມໝັ້ນຄົງທາງດ້ານນ້ຳມັນເຊື້ອໄຟ, ເນື່ອງຈາກວ່າປະເທດເຮົາຍັງບໍ່ມີແຫຼ່ງນ້ຳມັນດິບ ແລະ ໂຮງກັ່ນນ້ຳມັນເທື່ອ, ຈຶ່ງຕ້ອງອາໄສການນຳເຂົ້າມາຈາກຕ່າງປະເທດ 100 ສ່ວນຮ້ອຍ. ສະນັ້ນ, ເພື່ອສ້າງຄວາມໝັ້ນຄົງທາງດ້ານນ້ຳມັນເຊື້ອໄຟ, ລັດຖະບານຈະສຸມໃສ່ສ້າງຄັງແຮສຳຮອງນ້ຳມັນ ດ້ວຍການສຸມໃສ່ສ້າງສາງເກັບນ້ຳມັນ ແລະ ປັດຈຸບັນກຳລັງຄົ້ນຄວ້າຍຸດທະສາດທາງດ້ານນ້ຳມັນເຊື້ອໄຟຄືນໃໝ່, ໂດຍສະເພາະການສ້າງທໍ່ສົ່ງນ້ຳມັນ ແລະ ການສ້າງໂຮງກັ່ນນ້ຳມັນ.